ອັນນີ້ນະລູກເຂີຍພີ່ນ້ອງເອີຍ ທາງພຸ້ນນະພໍ່ເຖົ້າໄຖນາພີ່ນ້ອງເອີຍ ບໍ່ແມ່ນລູກເຂີຍແຜນໃດ ບໍ່ແມ່ນວ່າອັນຊິໃສ່ຫຼ່ຽມກັບພໍ່ເຖົ້າໃດ ບໍ່ແມ່ນໃດເນາະພີ່ນ້ອງເນາະ. ກໍຄືບ່າວກ້ອງຫັ້ນເມື່ອຍເນາະ ໄຖແລ້ວໄຮ່ໜຶ່ງ ແລ້ວອີ່ພໍ່ລາວມາລ້ຽງຄວາຍ ລາວເຫັນບ່າວກ້ອງໄຖຄົນດຽວ ລາວກໍເລີຍມາໄຖຊ່ອຍເນາະ ກໍເລີຍປ່ຽນກັນພີ່ນ້ອງເອີຍ. ເພາະວ່າອີ່ຫຍັງ ເພາະວ່າບ່າວກ້ອງກໍບໍ່ແມ່ນຊິຟ້າວໄຖພໍປານໃດ ເພາະວ່າມັນຝົນບໍ່ຕົກຫັ້ນພີ່ນ້ອງ ລອງໄຖເບິ່ງ ໄຖໄປເລື້ອຍໆນະ ຖ້າຟ້າຖ້າຝົນ ເພາະວ່າປີນີ້ມັນແລ້ງ ຝົນບໍ່ຄ່ອຍຕົກຫັ້ນພີ່ນ້ອງ ກໍເລີຍຄ່ອຍໆໄຖໄປ. ທາງອີ່ພໍ່ລາວໄຖແຫຼະ ຈັກໜ້ອຍຈະໄປປ່ຽນລາວພີ່ນ້ອງເອີຍ ໃກ້ແລ້ວຈັ່ງຊິໄປປ່ຽນລາວເນາະ ເພາະວ່າເຮັດໄປພີ່ນ້ອງເອີຍ ນັ່ງພັກເຊົາເມື່ອຍແດ່ ຈັກໜ້ອຍກໍທ່ຽງແຫຼະ ຈັກໜ້ອຍກໍເຂົ້າເມືອຫາກິນເຂົ້າກິນນ້ຳພີ່ນ້ອງເອີຍ. ໃຄແດ່ແຕ່ວ່ານາໃກ້ບ້ານເນາະ ຖຽງນາກໍມີພີ່ນ້ອງເອີຍ ຖຽງນາກໍມີ ແຕ່ວ່າບ່າວກ້ອງບໍ່ໄດ້ໄປພັກ ເພາະວ່າບໍ່ໄດ້ຖືເຂົ້າຖືນ້ຳມາ ມີແຕ່ຊິຍ່າງເຂົ້າມາໃນບ້ານພຸ້ນແຫຼະ ຈັ່ງຫາກິນເຂົ້າກິນນ້ຳນຳລູກນຳເມຍ. ດຽວໄຖແລ້ວໄຮ່ໃຫຍ່ພີ່ນ້ອງ ເພາະວ່າບ່າວກ້ອງໄຖແລ້ວລະໄຮ່ໜຶ່ງເນາະ ໄຮ່ກາງ ໄຮ່ໃຫຍ່ເຕີບຫັ້ນແຫຼະ ອີ່ພໍ່ລາວກໍໄຖໄຮ່ໃຫຍ່ ບ່າວກ້ອງໄຖໄດ້ເຄິ່ງໜຶ່ງແລ້ວແຫຼະ ອີ່ພໍ່ລາວກໍມາຊ່ອຍນະພີ່ນ້ອງ. ບໍ່ແມ່ນລູກເຂີຍຫຼ່ຽມຈັ່ງໃດເດີພີ່ນ້ອງ ບ່າວກ້ອງເມື່ອຍເນາະ ເມື່ອຍກໍເລີຍພັກຜ່ອນເນາະ ອີ່ພໍ່ລາວມາເຫັນລາວກໍເລີຍມາໄຖ. ນາກໍໜຽວແດ່ພີ່ນ້ອງເອີຍ ໜຽວແດ່ ມັນຫຍັງ ມັນຝົນຕົກແບບມັນບໍ່ແຮງຫັ້ນນະ ຝົນຕົກແບບມາເປັນລອບເອົາພີ່ນ້ອງ ລອບແຮງຢູ່ ແຮງກໍແຮງຄາວດຽວກໍພໍ ບໍ່ຮອດ 10 ນາທີຊ້ຳນະ ມັນກໍເບິດໄປ ຝົນກໍໄດ້ເນາະ. ສູ້ເອົາພີ່ນ້ອງເອີຍ ທີແລກກໍ ໂອ້ຍ ການເຮັດຄລິບກໍທີແລກກໍວ່າ ຊ່າງມັນວ່າບໍ່ມີອັນລາຍໄດ້ກໍຊ່າງມັນວ່າ ເຮັດໃຫ້ພໍ່ແມ່ພີ່ນ້ອງເພິ່ນເບິ່ງ ຄົນທີ່ເຮົາ ເພິ່ນໃຫ້ໂອກາດເຮົາຫັ້ນນະພີ່ນ້ອງ ເພິ່ນຍັງເຂົ້າມາສະໜັບສະໜູນໃຫ້ກຳລັງໃຈຢູ່ ເຮັດໃຫ້ບ່າວກ້ອງຍິ້ມແຍ້ມແຈ່ມໃສໄດ້ພີ່ນ້ອງເອີຍ. ເມື່ອຍແດ່ກໍສູ້ເອົາ ແຕ່ວ່າກໍບໍ່ໄດ້ທົດຖອຍດອກກັບຊີວິດເຮົານີ້ ບໍ່ມີລາຍໄດ້ທາງນີ້ກໍຊິຄ່ອຍໆເຮັດໄປ ໃຫ້ເຈົ້າຂອງມີຊື່ມີສຽງໄປພຸ້ນແຫຼະ. ມື້ນີ້ອາດຈະບໍ່ມີຊື່ມີສຽງ ແຕ່ກໍຊິເຮັດໄປໃຫ້ມັນຈົນມີຊື່ມີສຽງ ຈົນວ່າໄດ້ຕົວຕົນໃນສື່ໂຊຊຽວ ບາງທີມີຜູ້ຫຼັກຜູ້ໃຫຍ່ເຂົ້າມາສະໜັບສະໜູນເຮົາ ກໍພໍໄດ້ໂອກາດໃນຈຸດໆນັ້ນເນາະ. ຍ້ອນວ່າພໍ່ໃຫຍ່ຂີ້ຄ້ານນະພີ່ນ້ອງເອີຍ ພໍ່ໃຫຍ່ຂີ້ຄ້ານນະ ພໍ່ແມ່ພີ່ນ້ອງຄົນໄທເພິ່ນຄົງຊິໄດ້ເຫັນຢູ່ນະ ພໍ່ໃຫຍ່ໂອ່ງຂີ້ຄ້ານນະ. ຄັນຍ້ອນວ່າຄົນຂີ້ຄ້ານແທ້ໆ ຍັງໄດ້ຮັບໂອກາດຈາກຜູ້ຫຼັກຜູ້ໃຫຍ່ສະໜັບສະໜູນເງິນຄຳກຳແກ້ວ ພໍໃຫ້ລາວໄດ້ໃຊ້ໄດ້ສອຍ. ຄັນຍ້ອນເຮົາຄົນດຸຄົນໝັ່ນ ຄົນເຮັດເປັນນະ ຄົນມີຄວາມຄິດ ມີທີ່ທາງທຳມາຫາກິນເອງ ເຮັດເອງໄດ້ ລົງມືເອງໄດ້ ໄປມາໄດ້ ຊິບໍ່ມີໂອກາດຄືຄົນທີ່ເຂົາເຈົ້າຂີ້ຄ້ານບໍເນາະ. ເຮົາຄົນດຸແທ້ໆເນາະພີ່ນ້ອງເນາະ ເຮັດເອົາສູ້ເອົາແຫຼະພີ່ນ້ອງເອີຍ. ແຕ່ວ່າບ່າວກ້ອງບໍ່ເຄີຍທົດຖອຍນະ ເວົ້າແຕ່ລະເທື່ອກໍບໍ່ເຄີຍທົດຖອຍ. ມີເວລາທີ່ເຈົ້າຂອງແບບຕົກທຸກໄດ້ຍາກຈິງໆ ບາງທີກໍໄດ້ອະທິບາຍໃຫ້ພໍ່ແມ່ພີ່ນ້ອງເພິ່ນຟັງ. ບາງຄົນເພິ່ນກໍເຂົ້າມາໃຫ້ກຳລັງໃຈ ແຊັດມາ ໂທມາຫາບ່າວກ້ອງເນາະພີ່ນ້ອງເນາະ. ເພາະວ່າບາງທີການທີ່ເຮົາບໍ່ຮູ້ ບໍ່ແມ່ນວ່າເຮົາຈະບໍ່ຜິດເນາະພີ່ນ້ອງເນາະ. ເຮົາຕ້ອງຮຽນຮູ້ທຸກຢ່າງໃຫ້ມັນຮູ້ ເຖິງວ່າເຮົາໃນປັດຈຸບັນນີ້ເຮົາຊິບໍ່ຮູ້ ແຕ່ວ່າຖ້າເຮົາຊອກຫາໃຫ້ມັນເປັນ ເຮັດໃຫ້ມັນເປັນເນາະ ການເວົ້າການຈາ ເຮັດຊອກຫາວິທີຕ່າງໆນານານະ ເຮັດໃຫ້ມັນເປັນ. ຈັ່ງໃດໃນມື້ໜ້າມື້ໃນ ຄວາມຮູ້ອ້ອມໂຕເຮົາ ຈັ່ງໃດເຮົາກໍບໍ່ມີວັນທຸກ. ບ່າວກ້ອງຄິດວ່າຈັ່ງຊີ້ເນາະພີ່ນ້ອງເນາະ. ຄືນີ້ແຫຼະ ລາຍໄດ້ທີ່ບ່າວກ້ອງຄ້າງຢູ່ໃນຫຼັງບ້ານນີ້ພີ່ນ້ອງ ທີ່ບ່າວກ້ອງເຮັດຄລິບນີ້ ກໍບໍ່ຄິດວ່າຊິໄດ້ຫຼືຈັ່ງໃດດອກ ແຕ່ວ່າກໍຊິເຮັດໄປ ເທື່ອເພິ່ນປັບປຸງ ມີຜູ້ຫຼັກຜູ້ໃຫຍ່ເພິ່ນເຂົ້າມາໃຫ້ຄຳແນະນຳຫຼາຍໆ ເພິ່ນກໍບອກໃຫ້ໄປຖາມບ່າວໂບຫຼອກໂບໄລ ຖາມອາຈານທີ່ເຂົາເຈົ້າເຮັດກ່ຽວກັບອັນສາຍເຮັດຄລິບເຮັດຫຍັງເນາະ ເພິ່ນຈະໃຫ້ຄຳແນະນຳຕ່າງໆນານາ. ອັນນັ້ນບ່າວກ້ອງກໍຍັງບໍ່ກ້າທັກເພິ່ນໄປເນາະພີ່ນ້ອງ ຢ້ານວ່າທັກໄປຢ້ານມີຄ່າໃຊ້ຈ່າຍ ບາງທີເຮົາຢາກແກ້ໄຂ ສົມມຸດ ໃຫ້ຂ້ອຍແກ້ໄຂເລີຍບໍ່ ເພິ່ນວ່າ ບາງທີເພິ່ນມີຄ່າໃຊ້ຈ່າຍທີ່ເຮົາບໍ່ມີເນາະພີ່ນ້ອງເນາະ ກໍເລີຍຢາກຢຸດຊະກ່ອນ ລອງເຮັດໄປເບິ່ງເນາະພີ່ນ້ອງເນາະ ລອງເວົ້າໄປເລື້ອຍໆເນາະ ລອງເຮັດຄລິບໄປເລື້ອຍ ຖ່າຍຄລິບໄປເລື້ອຍໆ ໃຫ້ພີ່ນ້ອງເພິ່ນຮັບຟັງນຳກັນ ເບິ່ງນຳກັນ. ບາງທີຢູທູບເພິ່ນອາດຊິແກ້ໄຂກົດເກນໃໝ່ເນາະ ເຮົາອາດຊິບໍ່ຮູ້ ບາງທີເຮົາຄືວ່າແຫຼະ ບ່າວກ້ອງບໍ່ໄດ້ຄ່ອຍເປີດເນັດຫັ້ນນະພີ່ນ້ອງ ມັນບໍ່ຄ່ອຍໄດ້ເດ້ງ ເພາະວ່າດົນໆເທື່ອຈະໄດ້ລົງຄລິບໃຫ້ພີ່ນ້ອງໄດ້ເບິ່ງ ອັບເດດໃຫ້ພີ່ນ້ອງໄດ້ເບິ່ງວິຖີຊີວິດການເປັນຢູ່ເນາະ ຄວາມທຸກຄວາມຍາກຄວາມລຳບາກການໃຊ້ຊີວິດນະ ໄປມາຫາສູ່ກັນນະ ຖ່າຍວິຖີຊີວິດໃຫ້ພີ່ນ້ອງເພິ່ນເບິ່ງເພິ່ນຟັງ. ທາງຜູ້ອີ່ພໍ່ລາວກໍໄຖໄດ້ ໂອ້ ໃກ້ແລ້ວເດ້ພີ່ນ້ອງເອີຍ. ຄິດວ່າໄຖແລ້ວໄຮ່ໃຫຍ່ຈັ່ງຊິພາກັນເມືອຫາກິນເຂົ້າກິນນ້ຳພີ່ນ້ອງເອີຍ. ເມືອກິນເຂົ້າກິນນ້ຳ ໜ້າຊິທ່ຽງ ເຈັບຄໍພີ່ນ້ອງເອີຍ. ອາກາດກໍປ່ຽນແປງ ມັນຮ້ອນ ມັນໜາວ ກາງຄືນນີ້ຮ້ອນ ຮ້ອນແຮງ ຮ້ອນ ຕອນແບບປະມານເດິກໆມາ ປະມານຕີ 1 ຕີ 2 ນະ ມັນຊິອາກາດເຢັນໆແດ່ ເພາະວ່າບ່າວກ້ອງໂຕ່ງພັດລົມເນາະ ນອນໂຕ່ງພັດລົມ ບໍ່ເປີດກໍບໍ່ໄດ້ ພັດລົມນີ້ພີ່ນ້ອງ ມັນຮ້ອນຫຼາຍເນາະ. ເອົາ ພໍໄຖແລ້ວພີ່ນ້ອງເອີຍ ໃກ້ແລ້ວ ແລ້ວເຮົາກໍຖ້າເບິ່ງ ໃຫ້ກຳລັງໃຈລາວຫັ້ນແຫຼະພີ່ນ້ອງເອີຍ. ເພາະວ່າເຮົາກໍບໍ່ແມ່ນອີ່ຫຍັງເດ້ພີ່ນ້ອງ ບໍ່ແມ່ນຫຼ່ຽມອີ່ຫຍັງເດ້ ເມື່ອຍກໍພັກຜ່ອນໄດ້ເນາະພີ່ນ້ອງເນາະ. ເຮັດເກີນແຮງເຈົ້າຂອງກໍບໍ່ໄຫວ ເພາະວ່າເຮົາກໍບໍ່ທັນໄດ້ເລັ່ງ ເພາະວ່າຖ້າຟ້າຖ້າຝົນມາ ບໍ່ຮູ້ວ່າໄຖໄປນີ້ ຝົນຈັກຊິຕົກມາບໍ່ຕົກຫັ້ນນະພີ່ນ້ອງ. ໄຖໄປແລ້ວກໍແດດແຈ້ແດດແຈ່ມມາ ແຫ້ງກ້າມເບິດເດ້ພີ່ນ້ອງເອີຍ ຈົນຊິໄດ້ໄຖຄົ້ນໃໝ່ດອກເນາະ ແບບນັ້ນເນາະພີ່ນ້ອງເນາະ ຈົນໄດ້ໄຖຄົ້ນໃໝ່ ເປືອງນ້ຳມູກນ້ຳມັນເຮົາ. ເພາະວ່າປົກກະຕິນະ ທາງບ້ານບ່າວກ້ອງເພິ່ນຈະໄຖອັນ ຫຍັງເຂົາເອີ້ນ ໄຖສອງລອບ ໄຖຮຸດ ໄຖຮຸດເນາະ ໄຖຮຸດແລ້ວກໍຈັ່ງມາໄຖກົບ ບັດໃດ ໄຖຮຸດນີ້ແມ່ນໄຖປີ້ນ ຢູ່ບ້ານນີ້ໄຖປີ້ນນະ ໄຖຮຸດນີ້ ບັດຍາມດຳພວກເຮົາຈັ່ງໄຖກົບ ບັດນີ້ພີ່ນ້ອງ ໄຖກົບດຳເລີຍຕອນນີ້ ຄາດດຳເລີຍບັດນີ້. ແຕ່ວ່າຢູ່ນີ້ເຂົາເຈົ້າວ່າມັນເປືອງເນາະ ເປືອງອີ່ຫຼີແຫຼະພີ່ນ້ອງ. ຖ້າວ່າເຮົາ ອັນ ໄປໄຖຫຼາຍເທື່ອຫຼາຍທີເນາະພີ່ນ້ອງເນາະ ອັນນີ້ມີແຕ່ວ່າເຮົາໄຖແລ້ວກໍຄາດດຳເລີຍເນາະ ບໍ່ໄດ້ຍາກອີ່ຫຍັງມາກມາຍ. ເຂົາເຈົ້າເຮັດຢູ່ແຖວນີ້ ປຸ໋ຍໃສ່ນາກໍບໍ່ໄດ້ໃສ່ ຖ້າວ່າໃສ່ແຮ່ງຊິໄດ້ຫຼາຍພີ່ນ້ອງ ປຸ໋ຍນະ ເຂົ້ານ້ຳຕຳປາແຮ່ງຊິໄດ້ຫຼາຍ. ອັນນີ້ນະ ບໍ່ໄດ້ເລີຍພີ່ນ້ອງ ບໍ່ໄດ້ໃສ່ເລີຍເນາະ. ມີປີກາຍນີ້ບ່າວກ້ອງສີດໃສ່ ສີດໃສ່ໃບ ແຕ່ວ່າກໍນ້ຳມັນຖ້ວມພີ່ນ້ອງ ນ້ຳມັນຖ້ວມ ມັນຫຍັງເລີຍບໍ່ຄ່ອຍໄດ້ເຂົ້າໄດ້ຫຍັງ ໄດ້ເຂົ້າປະມານ 80 90 ສອບນີ້ພີ່ນ້ອງ ປົກກະຕິໄດ້ 100 ປາຍເນາະ. ປີນີ້ຈັກຊິໄດ້ບໍ່ໄດ້ເນາະພີ່ນ້ອງເນາະ ປີນີ້ຈັກຊິໄດ້ບໍ່ໄດ້ ເພາະວ່າຝົນຟ້າອາກາດນີ້ແຫຼະເນາະ. ກ້າກໍຍັງຊິບັ້ງເບິດແລ້ວພີ່ນ້ອງເອີຍ ກ້າກໍໄດ້ພຸ້ນ ຝົນມາຕົກລໍແນວນີ້ແຮ່ງຊິຄັກນີ້ ແຮ່ງຊິບັ້ງໄວ ມັນຍາວເລັວແລ້ວມັນບັ້ງໄວເນາະພີ່ນ້ອງເນາະ. ເອົາ ທາງນີ້ອີ່ພໍ່ລາວໄຖແລ້ວ ໃກ້ແລ້ວເລີຍ. ຂີ້ຕົມພີ່ນ້ອງ ມັນໜຽວ ມັນໜຽວ ກໍເລີຍແບບໄຖຍາກແດ່ ເມື່ອຍ ແລ້ວຕິດຕີນຕິດມືພີ່ນ້ອງ ມັນໄປຍາກມາຍາກ. ເຂົາສົມມຸດໄຖນານະ ໄຖນ້ຳເຮົາຍັງໄປລວຍໆໆໆໄປໂລດນະ ໄຖນ້ຳ ແຕ່ລະປີນ້ຳເຕັມເບິດ ແຕ່ລະປີນະພີ່ນ້ອງເອີຍ. ແຕ່ລະປີນ້ຳເຕັມເບິດເລີຍ ນ້ຳນັ້ນຈົນໄດ້ເປັ່ງ ຈົນໄດ້ເປັ່ງລົງ ຈົນໄດ້ເປັ່ງລົງຫ້ວຍ. ປີນີ້ວ່າຊິດູດນ້ຳຂຶ້ນມາໃນຫ້ວຍນະ ຍັງບໍ່ໄດ້ຫັ້ນນະ ຍັງບໍ່ໄດ້ ມັນບໍ່ມີນ້ຳເດ້ໃນຫ້ວຍນະ. ມື້ນັ້ນບ່າວກ້ອງມາດູດນ້ຳໃສ່ຕະກ້າ ໃສ່ກໍບໍ່ພໍຊິໄດ້ປຽກຍ້ອນພີ່ນ້ອງເອີຍ ເບິດຊ້ຳເນາະ. ປູປາກໍບໍ່ທັນໄດ້ລົງພີ່ນ້ອງເອີຍ ປູປາກໍບໍ່ທັນໄດ້ລົງ ປູປາກໍພວກປາຊິວປາຫຍັງຫັ້ນລະ ມັນຂ້າງຫ້ວຍຂ້າງຮ່ອງ ມັນໄຫຼມາ ປາໃຫຍ່ນະບໍ່ມີ ປາໃຫຍ່ນະພີ່ນ້ອງເອີຍ. ປາໃຫຍ່ນະບໍ່ມີ ມີແຕ່ປານ້ອຍ ປານ້ອຍກໍເລັກໆນ້ອຍໆນີ້ລະ ປານ້ອຍກໍໄດ້. ນີ້ແຫຼະພີ່ນ້ອງເອີຍ. ອ້າວ ມື້ວານນີ້ໄປຫາຕຶກຫອກຕຶກແຫພໍໄດ້ກິນພີ່ນ້ອງເອີຍ. ຍາມນານີ້ບໍ່ມີລາຍໄດ້ຫຍັງເລີຍ ຍາມນານີ້ມີແຕ່ອັນເຮັດນາເຮົານີ້ແຫຼະພີ່ນ້ອງ. ເງິນຄຳກໍເກັບ ເກັບເອົາພີ່ນ້ອງ ເກັບອອມເອົາເນາະ ເກັບອອມໄວ້ແຕ່ພຸ້ນແຫຼະ ກ່ອນຊິລົງນາເນາະ. ພີ່ນ້ອງເອີຍນະ ບ່າວກ້ອງຊິໄປຊ່ອຍອີ່ພໍ່ກ່ອນ ກິນນ້ຳກິນໃນ ແລ້ວກໍລົງມື ໄດ້ຈັກໄຮ່ອີກ ຄັນວ່າມັນບໍ່ທັນອັນສວຍຄັກກໍຊິເອົາອີກຈັກໄຮ່ພີ່ນ້ອງເອີຍ. ເອົາອີກຈັກໄຮ່ໜຶ່ງ ນ້ຳກໍນ້ຳຝົນນີ້ແຫຼະພີ່ນ້ອງ ນ້ຳຝົນກໍພໍໄດ້ກິນດອກ ເລັກໆນ້ອຍໆ. ເອົາອີກຈັກໄຮ່ໜຶ່ງພີ່ນ້ອງເອີຍ ໄຮ່ນ້ອຍ ຄັນໄຮ່ນ້ອຍກໍຊິໄດ້ຢູ່ໄຮ່ໜຶ່ງ ແຕ່ວ່າໄຮ່ໃຫຍ່ຄົງຊິບໍ່ໄດ້ດອກໄຮ່ໜຶ່ງເນາະ. ບ່າວກ້ອງກໍຊິໄຖໄປ ໄຖໄປຍ້ອນຫຍັງນີ້ ຍ້ອນຖ້າມັນທ່ຽງນີ້ແຫຼະ ເມຍກໍບໍ່ໂທເອົາແນວກິນມາສົ່ງເລີຍ. ແນວກິນກັບປີ້ງປາແຫຼະພີ່ນ້ອງເອີຍ ປີ້ງປາ ປາໜອງເນາະ. ບ່າວກ້ອງໄປມື້ວານນີ້ ໄປອັນ ໄປຕຶກເອົາ ຕຶກເອົາຢູ່ໜອງປູນ ຕຶກສ່ຽວອີ່ພໍ່ເນາະ ລາວບອກໃຫ້ໄປຕຶກເອົາ ມື້ວານບ່າວກ້ອງກໍໄປຕຶກເອົາ. ເອົາ ພີ່ນ້ອງເອີຍ ດຽວມາໄຖນຳກັນ ເຫຼືອບໍ່ຫຼາຍແລ້ວ ອີ່ພໍ່ລາວໄຖແລ້ວ ເຫຼືອຕອນໜຶ່ງນີ້ແຫຼະ ເຫຼືອປະມານຕອນໜຶ່ງ. ໜ້າລົດໄຖກໍໄດ້ພີ່ນ້ອງເອີຍ ໄຖສອງຄົນນີ້ແຫຼະ ພວກເຮົາກໍເຄີຍ. ມັນຈັກໂມງແລ້ວພີ່ນ້ອງ? ປະມານ 10 ໂມງແຫຼະຕອນນີ້ເນາະ. ນີ້ ພໍ່ລາວໄຖ ໃຫ້ລາວໄຖໄປສາກ່ອນເນາະ. ເຫຼືອນີ້ແຫຼະພີ່ນ້ອງ ດອນກາງນີ້ແຫຼະ ໄຖໄຮ່ນີ້ແລ້ວ ໂອ້ຍ ລົງໄຖເນາະ ລົງໄຮ່ນ້ອຍພຸ້ນແຫຼະເນາະພີ່ນ້ອງເນາະ. ອາດຊິໄຖໄຮ່ນ້ອຍພຸ້ນ ມັນຈະງ່າຍ ໄຖໄຮ່ນ້ອຍ ເອົາ ໂອເຄພີ່ນ້ອງເອີຍ ຝາກຕິດຕາມມານຳກັນເດີເນາະ ຝາກຕິດຕາມບ່າວກ້ອງ ໃຫ້ກຳລັງໃຈບ່າວກ້ອງໃຫ້ເດີພີ່ນ້ອງເດີ.